ສະບາຍດີທ່ານຜູ້ຊົມທີ່ເຄົາລົບ. ຕ້ອນຮັບທ່ານຜູ້ຊົມເຂົ້າສູ່ການລາຍງານຂ່າວພາກທ່ຽງຈາກຫ້ອງຂ່າວໂທລະພາບແຫ່ງຊາດ. ການລາຍງານຂ່າວພາກທ່ຽງປະຈຳວັນເສົາ ວັນທີ 19 ເມສາ 2025. ໂຄສົກ ພັດງາ ສຸດທິພົງ ຮັບໜ້າທີ່ໃນການນຳສະເໜີຂ່າວພາກທ່ຽງໃນມື້ນີ້. ມີຂ່າວພາຍໃນ ແລະ ຂ່າວຕ່າງປະເທດມານຳສະເໜີ. ເລີ່ມດ້ວຍຂ່າວກ່ຽວກັບການເຂົ້າຮ່ວມກອງປະຊຸມສຸດຍອດຄູ່ຮ່ວມມືເພື່ອການພັດທະນາສີຂຽວ ແລະ ເປົ້າໝາຍສາກົນ 2030 ຢູ່ທີ່ນະຄອນຮ່າໂນ້ຍ ສາທາລະນະລັດສັງຄົມນິຍົມຫວຽດນາມ. ທ່ານນາຍົກລັດຖະມົນຕີ ສອນໄຊ ສີພັນດອນ ໄດ້ເຂົ້າຢ້ຽມຄຳນັບ ແລະ ພົບປະກັບການນຳຂັ້ນສູງຂອງພັກລັດຫວຽດນາມ. ໃນລະຫວ່າງວັນທີ 16 ຫາ 17 ເມສາ 2025 ທ່ານ ສອນໄຊ ສີພັນດອນ ນາຍົກລັດຖະມົນຕີແຫ່ງສາທາລະນະລັດປະຊາທິປະໄຕປະຊາຊົນລາວ ໄດ້ນຳພາຄະນະຜູ້ແທນຂັ້ນສູງເຂົ້າຢ້ຽມຄຳນັບທ່ານ ເລືອງ ເກືອງ ປະທານປະເທດແຫ່ງສາທາລະນະລັດສັງຄົມນິຍົມຫວຽດນາມ ແລະ ພົບປະກັບທ່ານ ເຈິນ ແທງ ເມິນ ປະທານສະພາແຫ່ງຊາດແຫ່ງສາທາລະນະລັດສັງຄົມນິຍົມຫວຽດນາມ ໃນໂອກາດເຂົ້າຮ່ວມກອງປະຊຸມສຸດຍອດຄູ່ຮ່ວມມືເພື່ອການພັດທະນາສີຂຽວ ແລະ ເປົ້າໝາຍສາກົນ 2030 ຢູ່ທີ່ນະຄອນຫຼວງຮ່າໂນ້ຍ, ຫວຽດນາມ. ໃນການສົນທະນາ, ນາຍົກລັດຖະມົນຕີ ສອນໄຊ ສີພັນດອນ ໄດ້ຕາງໜ້າພັກ, ລັດ ແລະ ປະຊາຊົນລາວ ເວົ້າລວມ, ເວົ້າສະເພາະຄອບຄົວສີພັນດອນ ສະແດງຄວາມຮູ້ບຸນຄຸນ ແລະ ສະແດງຄວາມຂອບໃຈຢ່າງໝົດຈິດໝົດໃຈມາຍັງພັກ, ລັດ ແລະ ປະຊາຊົນຫວຽດນາມ ທີ່ໄດ້ໄວ້ອາໄລລະດັບຊາດເປັນເວລາ 2 ວັນ ແຕ່ວັນທີ 4 ຫາ 5 ເມສາ 2025 ຕໍ່ການຈາກໄປຢ່າງບໍ່ມີວັນຫວນກັບຄືນມາຂອງສະຫາຍພົນເອກ ຄຳໄຕ ສີພັນດອນ ອະດີດປະທານຄະນະບໍລິຫານງານສູນກາງພັກ, ອະດີດປະທານປະເທດແຫ່ງສາທາລະນະລັດປະຊາທິປະໄຕປະຊາຊົນລາວ. ພິເສດໄດ້ແຕ່ງຕັ້ງຄະນະຜູ້ແທນຂັ້ນສູງສຸດເດີນທາງໄປເຂົ້າຮ່ວມໄວ້ອາໄລ ແລະ ເຂົ້າຮ່ວມພິທີຊາປະນະກິດສົບລະດັບຊາດໃນວັນທີ 7 ເມສາ 2025. ໂອກາດດຽວກັນນີ້, ທ່ານ ສອນໄຊ ສີພັນດອນ ຍັງໄດ້ພົບປະສອງຝ່າຍກັບທ່ານ ຟ້າມ ມິງຈິງ ນາຍົກລັດຖະມົນຕີແຫ່ງສາທາລະນະລັດສັງຄົມນິຍົມຫວຽດນາມ. ສອງຝ່າຍໄດ້ຕີລາຄາສູງຕໍ່ບັນດາໝາກຜົນທີ່ສອງພັກ, ສອງລັດ ແລະ ປະຊາຊົນສອງຊາດຍາດມາໄດ້ ພາຍໃຕ້ການຊີ້ນຳນຳພາອັນສະຫຼາດສ່ອງໃສຂອງແຕ່ລະພັກ, ໂດຍສະເພາະແມ່ນການຈັດຕັ້ງປະຕິບັດຜັນຂະຫຍາຍມະຕິກອງປະຊຸມໃຫຍ່ຂອງແຕ່ລະພັກ ເພື່ອເປັນພື້ນຖານສຳຄັນ ແລະ ເປັນການປະກອບສ່ວນໃຫ້ແກ່ການກະກຽມການຈັດກອງປະຊຸມໃຫຍ່ຄັ້ງທີ 12 ຂອງພັກປະຊາຊົນປະຕິວັດລາວ ແລະ ກອງປະຊຸມໃຫຍ່ຄັ້ງທີ 14 ຂອງພັກຄອມມູນິດຫວຽດນາມ ທີ່ຈະມີຂຶ້ນໃນຕົ້ນປີ 2026. ສອງຝ່າຍຍັງໄດ້ແຈ້ງໃຫ້ກັນຊາບບາງສະພາບທີ່ພົ້ນເດັ່ນ ກໍຄືເຫດການສຳຄັນຕ່າງໆທີ່ຈະມີຂຶ້ນໃນປີ 2025 ເຊິ່ງເປັນປີທີ່ມີຄວາມໝາຍຄວາມສຳຄັນທາງດ້ານປະຫວັດສາດຂອງສອງປະເທດ. ບັນດາກິດຈະກຳສຳຄັນຕ່າງໆ ຈະເປັນການໂຄສະນາ ແລະ ເຜີຍແຜ່ມູນເຊື້ອຄວາມເປັນມາ ແລະ ຄວາມໝາຍຄວາມສຳຄັນຂອງສາຍພົວພັນພິເສດທີ່ມີໜຶ່ງບໍ່ມີສອງໃນໂລກ. ສອງຝ່າຍໄດ້ມີຄວາມເປັນເອກະພາບສູງ ແລະ ຕີລາຄາວ່າການພົວພັນຮ່ວມມືສອງຝ່າຍໃນໄລຍະຜ່ານມາມີໝາກຜົນສູງ ແລະ ສືບຕໍ່ມີການພັດທະນາຢ່າງບໍ່ຢຸດຢັ້ງໃນທຸກຂົງເຂດວຽກງານ, ມີການພົບປະແລກປ່ຽນຄະນະຜູ້ແທນແຕ່ລະຂັ້ນສູນກາງຮອດທ້ອງຖິ່ນຢ່າງເປັນປົກກະຕິ, ໂດຍເນັ້ນປະສິດທິພາບ ແລະ ຄຸນນະພາບຫຼາຍຂຶ້ນ. ພິເສດສອງຝ່າຍຍັງໄດ້ພ້ອມກັນປຶກສາຫາລື ແລະ ຕີລາຄາຄືນການຈັດຕັ້ງປະຕິບັດໝາກຜົນຂອງຂໍ້ຕົກລົງສອງກົມການເມືອງຂອງສອງພັກ, ກໍຄືຜົນຂອງກອງປະຊຸມຄັ້ງທີ 47 ຂອງຄະນະກຳມະການຮ່ວມມືລາວ-ຫວຽດນາມ ທີ່ໄດ້ຈັດຂຶ້ນຕົ້ນເດືອນມັງກອນ 2025 ແລະ ເປັນເອກະພາບກັນໃນກອງປະຊຸມດັ່ງກ່າວ, ໂດຍສະເພາະແມ່ນບັນດາໂຄງການທີ່ຮ່ວມມືມີລັກສະນະຍຸດທະສາດຕ່າງໆ. ນອກຈາກນີ້, ສອງຝ່າຍຍັງໄດ້ແລກປ່ຽນທັດສະນະ ແລະ ຄວາມຄິດເຫັນບາງບັນຫາໃນພາກພື້ນ ແລະ ສາກົນທີ່ສອງຝ່າຍມີຄວາມສົນໃຈ. ກອງປະຊຸມເຊື່ອມຊຶມເອກະສານການປັບປຸງກົງຈັກການຈັດຕັ້ງຂອງກະຊວງຖະແຫຼງຂ່າວ ວັດທະນະທຳ ແລະ ທ່ອງທ່ຽວ, ເຊິ່ງໄດ້ມີຂຶ້ນໃນຕອນເຊົ້າຂອງມື້ວັນທີ 18 ເມສາ 2025 ນີ້ ທີ່ຫໍວັດທະນະທຳແຫ່ງຊາດ. ໂດຍການເຂົ້າຮ່ວມເປັນປະທານຂອງທ່ານ ທອງສະລິດ ມັງໜໍ່ເມກ ເລຂາທິການສູນກາງພັກ, ຫົວໜ້າຫ້ອງວ່າການສູນກາງພັກ, ຄະນະຮັບຜິດຊອບປັບປຸງກົງຈັກການຈັດຕັ້ງ, ມີທ່ານນາງ ສວນສະຫວັນ ວິຍະເກດ ລັດຖະມົນຕີກະຊວງຖະແຫຼງຂ່າວ ວັດທະນະທຳ ແລະ ທ່ອງທ່ຽວ, ພ້ອມດ້ວຍຄະນະບໍລິຫານງານພັກ, ສະມາຊິກພັກ, ພະນັກງານ ແລະ ແຂກຖືກເຊີນເຂົ້າຮ່ວມ. ຈຸດປະສົງກໍເພື່ອເຊື່ອມຊຶມບັນດານິຕິກຳກ່ຽວກັບການປັບປຸງກົງຈັກການຈັດຕັ້ງ, ສ້າງຄວາມເປັນເອກະພາບທາງດ້ານແນວຄິດໃຫ້ກັບຄະນະພັກ, ຄະນະນຳ, ຕະຫຼອດຮອດສະມາຊິກພັກ, ພະນັກງານທົ່ວກະຊວງຖະແຫຼງຂ່າວ, ວັດທະນະທຳ ແລະ ທ່ອງທ່ຽວ ໃຫ້ຮັບຮູ້ເຂົ້າໃຈ, ເຫັນໄດ້ເຫດຜົນ ແລະ ຄວາມຈຳເປັນທີ່ຕ້ອງປັບປຸງກົງຈັກການຈັດຕັ້ງຄັ້ງນີ້ ແລະ ເພື່ອແຈ້ງໃຫ້ຊາບກ່ຽວກັບຄະນະຮັບຜິດຊອບການໂອນວຽກສື່ມວນຊົນ ກໍຄືວຽກງານຖະແຫຼງຂ່າວ, ພ້ອມທັງຍົກຍ້າຍບຸກຄະລາກອນອອກຈາກກະຊວງຖະແຫຼງຂ່າວ, ວັດທະນະທຳ ແລະ ທ່ອງທ່ຽວ ໄປຂຶ້ນກັບຄະນະໂຄສະນາອົບຮົມສູນກາງພັກ. ໂອກາດນີ້ ທ່ານນາງ ສວນສະຫວັນ ວິຍະເກດ ໄດ້ລາຍງານສະພາບການຈັດຕັ້ງປະຕິບັດວຽກງານພັກພະນັກງານຂອງກະຊວງຖະແຫຼງຂ່າວ ວັດທະນະທຳ ແລະ ທ່ອງທ່ຽວ ຕໍ່ກອງປະຊຸມວ່າ ສື່ມວນຊົນໃນ ສປປ ລາວ ປັດຈຸບັນແມ່ນຢູ່ພາຍໃຕ້ການຄຸ້ມຄອງຂອງກະຊວງຖະແຫຼງຂ່າວ ວັດທະນະທຳ ແລະ ທ່ອງທ່ຽວ ໂດຍມີກົມສື່ມວນຊົນທີ່ມີພາລະບົດບາດໃນການຮັບຜິດຊອບໃນການປະຕິບັດຕິດຕາມກົດໝາຍວ່າດ້ວຍສື່ມວນຊົນ ສະບັບປັບປຸງປີ 2016 ເຊິ່ງກົມສື່ມວນຊົນມີໜ້າທີ່ອອກໃບອະນຸຍາດກວດກາເນື້ອຫາ, ຕິດຕາມການເຄື່ອນໄຫວ ແລ້ວລາຍງານຕໍ່ຄະນະນຳກະຊວງເປັນແຕ່ລະໄລຍະຢ່າງເປັນປົກກະຕິ, ໂດຍທິດທາງສູງສຸດມາຈາກພັກປະຊາຊົນປະຕິວັດລາວ. ສື່ປະກອບມີສາມປະເພດຄື ສື່ຂອງລັດ, ສື່ເອກະຊົນ ແລະ ສື່ທ້ອງຖິ່ນ, ເຊິ່ງການຄຸ້ມຄອງພາຍໃຕ້ກະຊວງຖະແຫຼງຂ່າວ ວັດທະນະທຳ ແລະ ທ່ອງທ່ຽວ ຜ່ານກົມສື່ມວນຊົນ ແມ່ນເຮັດໃຫ້ມີການປະສານງານທີ່ເປັນລະບົບ. ສື່ທຸກປະເພດແມ່ນຕ້ອງສົ່ງລາຍງານປະຈຳປີ ແລະ ແຜນການດຳເນີນງານໃຫ້ກົມຢ່າງເປັນປົກກະຕິຕາມການກຳນົດໄວ້, ເຮັດໃຫ້ມີຄວາມເປັນລະບຽບໃນການຄຸ້ມຄອງ ແລະ ຕິດຕາມການເຄື່ອນໄຫວໄດ້ຢ່າງມີປະສິດທິພາບ. ສື່ທັງໝົດສາມາດປະຕິບັດຕາມທິດທາງຂອງພັກໄດ້ຢ່າງສອດຄ່ອງ, ຮັບປະກັນການເຜີຍແຜ່ຂໍ້ມູນທີ່ສະໜັບສະໜູນການປົກຄອງຂອງພັກ, ລັດ, ການພັດທະນາປະເທດ ແລະ ການສ້າງຄວາມສາມັກຄີພາຍໃນຊາດ. ກອງປະຊຸມຄັ້ງນີ້ ບັນດາຜູ້ເຂົ້າຮ່ວມຍັງໄດ້ຮັບຟັງການໂອ້ລົມຈາກສະຫາຍ ທອງສະລິດ ມັງໜໍ່ເມກ, ຮັບຟັງການເຜີຍແຜ່ເຊື່ອມຊຶມບັນດາເນື້ອໃນເອກະສານມະຕິຕ່າງໆ ວ່າດ້ວຍການປັບປຸງກົງຈັກການຈັດຕັ້ງ, ມະຕິວ່າດ້ວຍການຮັບຮອງເອົາການປັບປຸງກົງຈັກການຈັດຕັ້ງຂອງລັດຖະບານ, ຄຳແນະນຳ, ແຈ້ງການ, ລາຍຊື່ຄະນະຮັບຜິດຊອບກ່ຽວກັບການໂອນວຽກສື່ມວນຊົນ, ພ້ອມທັງຍົກຍ້າຍບຸກຄະລາກອນການອອກຈາກກະຊວງຖະແຫຼງຂ່າວ ວັດທະນະທຳ ແລະ ທ່ອງທ່ຽວ ໄປຂຶ້ນກັບຄະນະໂຄສະນາອົບຮົມສູນກາງພັກ. ໃນໄລຍະຂອງການສະເຫຼີມສະຫຼອງການສົ່ງທ້າຍປີເກົ່າຕ້ອນຮັບປີໃໝ່ລາວ ພ.ສ. 2568 ໃນນີ້ນັບຕັ້ງແຕ່ມື້ວັນທີ 11 ເຖິງມື້ວັນທີ 16 ເມສາ 2025 ນີ້ ໄດ້ມີຄົນເຈັບສຸກເສີນເຂົ້າມາປິ່ນປົວຢູ່ໂຮງໝໍມິດຕະພາບຈຳນວນ 889 ກໍລະນີ ແລະ ກະທົບລວມແມ່ນ 463 ກໍລະນີ, ອຸບັດຕິເຫດເທິງທ້ອງຖະໜົນ 331 ກໍລະນີ, ເສຍຊີວິດກ່ອນຮອດໂຮງໝໍສອງກໍລະນີ. ຈາກຂໍ້ມູນຄືດັ່ງກ່າວນີ້ ໄດ້ຊີ້ໃຫ້ເຫັນວ່າ ອຸບັດຕິເຫດຍັງເປັນອີກໜຶ່ງໃນສາເຫດທີ່ກໍ່ໃຫ້ເກີດມີຄວາມເສຍຫາຍທາງດ້ານຊີວິດ ແລະ ຊັບສິນ. ຕາມການໃຫ້ຂໍ້ມູນຕໍ່ທີມຂ່າວໂທລະພາບແຫ່ງຊາດລາວ ໃນວັນທີ 17 ເມສາ 2025 ຂອງ ດຣ. ສອນໄຊ ລາຊະວົງ ຜູ້ອຳນວຍການໂຮງໝໍມິດຕະພາບ, ໂດຍໃຫ້ຮູ້ວ່ານັບແຕ່ວັນທີ 11 ຫາ 17 ເມສາ 2025 ເຊິ່ງເປັນໄລຍະຂອງການສະເຫຼີມສະຫຼອງສົ່ງທ້າຍປີເກົ່າຕ້ອນຮັບປີໃໝ່ລາວ ພ.ສ. 2568 ໂຮງໝໍມິດຕະພາບໄດ້ຮັບຄົນເຈັບສຸກເສີນເຂົ້າມາປິ່ນປົວທັງໝົດ 889 ກໍລະນີ, ໃນນີ້ມີກໍລະນີກະທົບຫົວ 463 ກໍລະນີ ແລະ ຄົນເຈັບທີ່ເກີດຈາກອຸບັດຕິເຫດເທິງທ້ອງຖະໜົນ 331 ກໍລະນີ, ຍິງ 77 ກໍລະນີ, ເຂົ້ານອນ 66 ກໍລະນີ, ເຂົ້າຫ້ອງ ICU ຫົກກໍລະນີ, ເສຍຊີວິດກ່ອນຮອດໂຮງໝໍສອງກໍລະນີ. ນອກນັ້ນກໍຍັງມີຄົນເຈັບທີ່ໃຊ້ສານເບື່ອເມົາ 27 ກໍລະນີ, ໂດຍໄດ້ນອນຫ້ອງ ICU ສີ່ກໍລະນີ. ລວມທັງໝົດ 331 ນີ້ ໄດ້ສົ່ງເຂົ້ານອນໂຮງໝໍມີຈຳນວນ 66 ກໍລະນີ. ໃນນັ້ນ ຫົກກໍລະນີແມ່ນຄົນເຈັບ ກໍລະນີທີ່ວ່າແມ່ນຄົນເຈັບໜັກ ເຖິງຂັ້ນໄດ້ເຂົ້າຫ້ອງ ICU ແຕ່ວ່າກະລາຍງານທີ່ຜ່ານມາແມ່ນມີກໍລະນີເສຍຊີວິດສອງກໍລະນີທີ່ໄດ້ເຂົ້າມາສຸກເສີນເຮົານີ້ ແຕ່ວ່າແມ່ນເສຍຊີວິດມາຈາກທາງນອກ ເຂົ້າມາກໍແມ່ນວ່າຄົນເຈັບແມ່ນໜັກ ແລະກະອາການຊີວິດບໍ່ມີແລ້ວເນາະ ຖືວ່າໃຫ້ການເຊີດຊູຫຍັງກໍບໍ່ໄດ້ແລ້ວ ເພາະວ່າຄົນເຈັບເສຍຊີວິດມາແຕ່ທາງພາກສ່ວນນອກ ແລະ ນອກຈາກນັ້ນກໍແມ່ນມີຈຳນວນ 27 ກໍລະນີທີ່ວ່າໄດ້ແມ່ນກຸ່ມໄວລຸ້ນເນາະ ກຸ່ມຊາວໜຸ່ມທີ່ໄດ້ໃຊ້ສິ່ງມຶນເມົາປະສົມກັບບັນດາສານເສບຕິດອື່ນໆ ເປັນຕົ້ນກໍແມ່ນພວກໂກລາເຈນບໍ ຫຼືວ່ານ້ຳກະທ່ອມ. ອັນນີ້ແມ່ນພວກເຮົາກໍມີຂໍ້ມູນ ມີສະຖິຕິ ມີຕົວເລກ ມີ 27 ກໍລະນີໄລຍະ 6 ວັນທີ່ຜ່ານມານັ້ນເນາະ. ສະນັ້ນແລ້ວ ແຕ່ວ່າກໍບໍ່ມີຄົນເຈັບໜັກເນາະ ທີ່ວ່ານຳໃຊ້ນ້ຳກະທ່ອມ ຫຼືວ່າໃຊ້ສານເສບຕິດຫັ້ນ ກໍເຊີດຊູອາການໃນເບື້ອງຕົ້ນ ແລ້ວກໍກັບບ້ານໝົດທຸກກໍລະນີ. ສະນັ້ນໃນໄລຍະທີ່ຜ່ານມາ ກໍແມ່ນມີຕົວເລກ ມີການບໍລິການທີ່ໄດ້ເຂົ້ານອນ ກໍແມ່ນຖືວ່າຍັງຢູ່ໃນອາການທີ່ຄົງທີ່ຢູ່ ແລະກໍບໍ່ມີຄົນເຈັບທີ່ວ່າເສຍຊີວິດຢູ່ພາຍໃນໂຮງໝໍທີ່ໄລຍະມາຮອດໂຮງໝໍ ມີແຕ່ສອງກໍລະນີທີ່ວ່າເສຍຊີວິດກ່ອນມາຮອດໂຮງໝໍ. ສຳລັບສະຖິຕິຄົນເຈັບໃນວັນທີ 11 ຫາ 16 ເມສາ 2025 ຫຼື ໄລຍະ 7 ວັນອັນຕະລາຍ ສາມາດສັງລວມໄດ້ຄື ວັນທີ 11 ເມສາ ມີຄົນເຈັບມາປິ່ນປົວທັງໝົດ 129 ກໍລະນີ, ກະທົບລວມ 67 ກໍລະນີ, ເກີດຈາກອຸບັດຕິເຫດເທິງທ້ອງຖະໜົນ 60 ກໍລະນີ, ຍິງ 12 ກໍລະນີ, ເຂົ້ານອນໂຮງໝໍ 11 ກໍລະນີ. ວັນທີ 12 ເມສາ ມີຄົນເຂົ້າມາກວດທັງໝົດ 136 ກໍລະນີ, ກະທົບລວມ 66 ກໍລະນີ, ເກີດຈາກອຸບັດຕິເຫດເທິງທ້ອງຖະໜົນ 50 ກໍລະນີ, ຍິງ 10 ກໍລະນີ, ເຂົ້ານອນໂຮງໝໍ 11 ກໍລະນີ, ເຂົ້ານອນຫ້ອງ ICU ສອງກໍລະນີ, ໃຊ້ສານເບື່ອເມົາສີ່ກໍລະນີ. ວັນທີ 13 ເມສາ ມີຄົນເຈັບມາກວດທັງໝົດ 148 ກໍລະນີ, ກະທົບລວມ 70 ກໍລະນີ, ເກີດຈາກອຸບັດຕິເຫດເທິງທ້ອງຖະໜົນ 47 ກໍລະນີ, ຍິງເກົ້າກໍລະນີ, ເຂົ້ານອນໂຮງໝໍ 11 ກໍລະນີ, ນອນຫ້ອງ ICU ໜຶ່ງກໍລະນີ, ໃຊ້ສານເບື່ອເມົາ 10 ກໍລະນີ, ນອນ ICU ສອງກໍລະນີ. ໃນວັນທີ 14 ເມສາ ມີຄົນມາກວດທັງໝົດ 160 ກໍລະນີ, ກະທົບລວມ 86 ກໍລະນີ, ເກີດຈາກອຸບັດຕິເຫດເທິງທ້ອງຖະໜົນ 57 ກໍລະນີ, ຍິງ 16 ກໍລະນີ, ເຂົ້ານອນໂຮງໝໍເຈັດກໍລະນີ, ໂດຍນອນຫ້ອງ ICU ມີ 11 ກໍລະນີ, ໃຊ້ສານເບື່ອເມົາເຈັດກໍລະນີ. ໃນການໃຊ້ສານເບື່ອເມົານີ້ໄດ້ນອນຫ້ອງ ICU ມີສອງກໍລະນີ. ວັນທີ 15 ເມສາ ມີຄົນເຈັບມາກວດທັງໝົດ 177 ກໍລະນີ, ກະທົບລວມ 105 ກໍລະນີ, ອຸບັດຕິເຫດເທິງທ້ອງຖະໜົນ 65 ກໍລະນີ, ຍິງ 20 ກໍລະນີ, ເຂົ້ານອນໂຮງໝໍ 17 ກໍລະນີ, ນອນຫ້ອງ ICU ໜຶ່ງກໍລະນີ, ເສຍຊີວິດກ່ອນມາຮອດໂຮງໝໍໜຶ່ງກໍລະນີ, ໃຊ້ສານເບື່ອເມົາສີ່ກໍລະນີ, ນອນ ICU ສອງກໍລະນີ. ໃນວັນທີ 16 ເມສາ ມີຄົນເຈັບມາກວດທັງໝົດ 139 ກໍລະນີ, ກະທົບລວມ 69 ກໍລະນີ, ເກີດຈາກອຸບັດຕິເຫດທາງທ້ອງຖະໜົນ 52 ກໍລະນີ, ຍິງ 10 ກໍລະນີ, ເຂົ້ານອນໂຮງໝໍເກົ້າກໍລະນີ, ນອນຫ້ອງ ICU ໜຶ່ງກໍລະນີ, ເສຍຊີວິດມາກ່ອນຮອດໂຮງໝໍໜຶ່ງກໍລະນີ, ໃຊ້ສານເບື່ອເມົາມີສອງກໍລະນີ, ໃນນີ້ນອນຫ້ອງ ICU ໜຶ່ງກໍລະນີ. ສ່ວນຢູ່ທີ່ໂຮງໝໍມະໂຫສົດ ນັບຕັ້ງແຕ່ມື້ວັນທີ 10 ເຖິງມື້ວັນທີ 16 ເມສາ 2025 ນີ້ ພະແນກສຸກເສີນໄດ້ຮັບຄົນເຈັບເຂົ້າມາປິ່ນປົວຫຼາຍກວ່າ 1,200 ຄົນ. ໃນນີ້ມີຄົນເຈັບທີ່ເກີດອຸບັດຕິເຫດຕາມທ້ອງຖະໜົນຫຼາຍກວ່າ 120 ກໍລະນີ. ຖ້າວ່າທຽບໃສ່ໃນປີ 2024 ທີ່ຜ່ານມາ ເຫັນໄດ້ວ່າເພີ່ມຂຶ້ນ 20 ສ່ວນຮ້ອຍ ແລະ ການດື່ມສິ່ງມຶນເມົາແລ້ວຂັບຂີ່ຍານພາຫະນະ ຍັງເປັນສາເຫດຫຼັກຂອງການເກີດອຸບັດຕິເຫດ. ຈາກການລົງຕິດຕາມເກັບກຳຂໍ້ມູນຂອງທີມຂ່າວໂທລະພາບແຫ່ງຊາດລາວ ໃນວັນທີ 17 ເມສາ 2025 ດຣ ແສງທະວີ ໄຊທອງປານ ຮອງຫົວໜ້າພະແນກສຸກເສີນໂຮງໝໍມະໂຫສົດ ໄດ້ໃຫ້ຮູ້ວ່າ ເພື່ອເປັນການເຝົ້າລະວັງໃນໄລຍະການສະເຫຼີມສະຫຼອງບຸນປີໃໝ່ລາວ, ພະແນກສຸກເສີນແມ່ນໄດ້ຈັດປ່ຽນແພດໝໍ ປະມານ 10 ກວ່າຄົນ ປະຈຳການຕະຫຼອດ 24 ຊົ່ວໂມງ ເພື່ອໃຫ້ການບໍລິການແກ່ຄົນເຈັບ. ໃນເຈັດວັນອັນຕະລາຍ ມັນຈະແມ່ນຄືພວກກະທົບຊີ້ນະເນາະ, ພວກກະທົບ ຍົກຕົວຢ່າງວ່າອຸບັດຕິເຫດທ້ອງຖະໜົນບໍ່ຊີ້ນະເນາະ ຫຼືວ່າອັນອື່ນໆ ອາລະວາດຕີກັນບໍ່ໃນຊ່ວງສົງການນັ້ນນະເນາະ. ເຮົາຈະເກັບກຳສະຖິຕິໄດ້ລະແມ່ນ 121 ຄົນເນາະ, ໃນນັ້ນຈະມີແມ່ຍິງຢູ່ 52 ຄົນ. ໂດຍສ່ວນໃຫຍ່ແລ້ວກຸ່ມອາຍຸທີ່ວ່າເຂົ້າມາໃຊ້ບໍລິການກ່ຽວກັບອຸບັດຕິເຫດຫັ້ນ ຈະແມ່ນກຸ່ມອາຍຸໃນລະຫວ່າງ 25 ຫາ 45 ປີນະ. ນັບແຕ່ວັນທີ 10 ຫາ 16 ເມສາ, ຄົນເຈັບທີ່ເຂົ້າມາປິ່ນປົວໃນພະແນກສຸກເສີນມີທັງໝົດ 1,200 ກວ່າຄົນ. ໃນນີ້ຄົນເຈັບທີ່ເກີດຈາກອຸບັດຕິເຫດທາງທ້ອງຖະໜົນມີທັງໝົດ 121 ຄົນ, ເປັນຍິງ 52 ຄົນ. ສ່ວນໃຫຍ່ມີອາຍຸແຕ່ 25 ຫາ 45 ປີ. ສາເຫດຫຼັກໆແມ່ນເກີດຈາກການດື່ມສິ່ງມຶນເມົາແລ້ວຂັບຂີ່ຍານພາຫະນະ. ຈາກອັດຕາສ່ວນຮັບຄົນເຈັບທີ່ເກີດຈາກອຸບັດຕິເຫດ ເມື່ອທຽບກັບປີ 2024, ປີ 2025 ພະແນກສຸກເສີນໂຮງໝໍມະໂຫສົດຮັບຄົນເຈັບທີ່ເກີດຈາກອຸບັດຕິເຫດທາງທ້ອງຖະໜົນເພີ່ມຂຶ້ນ 20 ສ່ວນຮ້ອຍ. ເຈົ້າ ປີກາຍນີ້ໜ້ອຍຢູ່ ແຕ່ວ່າມີເຄສທີ່ວ່າໜັກເນາະ ສາມເຄສ ຈົນໄດ້ຜ່າຕັດແບບກະທົບສະໝອງເລີຍເນາະ ແລ້ວກໍມີຂາຫັກເນາະ ເຮົາກໍໄດ້ສົ່ງໄປໂຮງໝໍມິດຕະພາບ. ແຕ່ສຳລັບປີນີ້ແມ່ນບໍ່ມີເນາະ ມີຕັ້ງແຕ່ບາດແຜທຳມະດາ ເລີ້ນທຳມະດາຊື່ເນາະ. ເຮົາມາສັງເກດເບິ່ງວ່າໂດຍທົ່ວໄປແລ້ວລະ ອຸບັດຕິເຫດທ້ອງຖະໜົນນີ້ ມັນຮູ້ສຶກວ່າມັນກ່ຽວຂ້ອງກັນກັບການດື່ມເນາະ ການດື່ມ ແລ້ວກະຂັບລົດ ໂດຍສະເພາະແມ່ນລົດຈັກເຮົານີ້ແຫຼະເນາະ ລົດຈັກເຮົາ. ກໍຈະວ່າເປັນປະມານ 90 ເປີເຊັນໝົດເດ້ເນາະ ສະຖິຕິນີ້ເນາະ ທີ່ວ່າພົວພັນລະຫວ່າງອັນອຸບັດຕິເຫດກັບການດື່ມນີ້ນະເນາະ. ດຣ ແສງທະວີ ໄຊທອງປານ ຍັງໃຫ້ຮູ້ຕື່ມອີກວ່າ ການດື່ມສິ່ງມຶນເມົາແລ້ວຂັບຂີ່ຍານພາຫະນະ ຍັງເປັນສາເຫດສຳຄັນທີ່ກໍ່ໃຫ້ເກີດອຸບັດຕິເຫດ, ສົ່ງຜົນໃຫ້ເກີດຄວາມເສຍຫາຍທາງຊີວິດ ກໍຄືຊັບສິນ. ສະນັ້ນ, ການປະຕິບັດກົດລະບຽບຈະລາຈອນ, ປະຕິບັດຕາມແຈ້ງການ ແລະ ຄຳແນະນຳ ຍັງເປັນມາດຕະການສຳຄັນທີ່ຈະຊ່ວຍຫຼຸດຜ່ອນການບາດເຈັບທີ່ເກີດຈາກອຸບັດຕິເຫດ. ອີງຕາມຂໍ້ມູນຈາກທາງສູນເລືອດແຫ່ງຊາດ ໄດ້ຮູ້ວ່າປັດຈຸບັນນີ້ໂຮງໝໍແຫ່ງຕ່າງໆໃນນະຄອນຫຼວງວຽງຈັນ ຍັງຄົງຕ້ອງການເລືອດເພື່ອມາໃຫ້ແກ່ຄົນເຈັບທີ່ນອນປິ່ນປົວຢູ່ຕາມໂຮງໝໍແຫ່ງຕ່າງໆນັ້ນ ເຫັນໄດ້ວ່າຍັງມີຈຳນວນທີ່ເພີ່ມຂຶ້ນ, ແຕ່ໃນຂະນະດຽວກັນ ການໃຫ້ບໍລິຈາກເລືອດຂອງສັງຄົມນັ້ນ ແມ່ນໄດ້ພຽງແຕ່ 50 ສ່ວນຮ້ອຍຕໍ່ມື້ເທົ່ານັ້ນ. ດຣ ຈັນທະລາ ສຸກສາຄອນ ຫົວໜ້າສະຖາບັນເລືອດແຫ່ງຊາດ ອົງການກາແດງແຫ່ງຊາດລາວ ໄດ້ໃຫ້ສຳພາດຕໍ່ທີມຂ່າວໂທລະພາບແຫ່ງຊາດລາວວ່າ ເຖິງວ່າໄລຍະຜ່ານມາ ສະຖາບັນເລືອດແຫ່ງຊາດຈະໄດ້ຈັດກິດຈະກຳເພື່ອປຸກລະດົມການບໍລິຈາກເລືອດໃນຮູບແບບຕ່າງໆ ລວມເຖິງໃນໂອກາດສຳຄັນຢ່າງຕໍ່ເນື່ອງ, ແຕ່ປະລິມານເລືອດທີ່ໄດ້ຮັບບໍລິຈາກ ໄດ້ປະມານ 50 ສ່ວນຮ້ອຍ ເມື່ອທຽບກັບຄວາມຕ້ອງການຕົວຈິງໃນການຕອບສະໜອງເລືອດໃຫ້ກັບໂຮງໝໍແຫ່ງຕ່າງໆ ພາຍໃນນະຄອນຫຼວງວຽງຈັນ. 2025 ນີ້ເນາະ ການຕອບສະໜອງເລືອດນີ້ກໍຍັງບໍ່ທັນໄດ້ພຽງພໍຄວາມຕ້ອງການເທື່ອ, ໝາຍຄວາມວ່າພວກເຮົາກະປຸກລະດົມບໍລິຈາກເລືອດຢ່າງຕໍ່ເນື່ອງ, ແຕ່ວ່າການຮັບບໍລິຈາກເລືອດມາຫັ້ນ ແມ່ນຍັງບໍ່ໄດ້ຕາມເປົ້າໝາຍທີ່ວາງໄວ້ເທື່ອ. ຄືໃນ 3 ເດືອນທີ່ຜ່ານມານີ້ເນາະ ການຮັບບໍລິຈາກເລືອດກໍບັນລຸແຕ່ 73 ເປີເຊັນຂອງແຜນການເທົ່ານັ້ນ. ສະນັ້ນຈຶ່ງເຫັນໄດ້ວ່າການຕອບສະໜອງເລືອດນີ້ກໍຍັງບໍ່ເປັນໄປຕາມທີ່ຄວາມຕ້ອງການຕາມຄົນເຈັບເທື່ອ. ມັນບົ່ງບອກໃຫ້ເຫັນວ່າ ໃນເມື່ອຄົນເຈັບມາຮັບ ຫຼືວ່າມາຕ້ອງການຢາກໄດ້ເລືອດໄປປະກອບສ່ວນເຂົ້າໃນການປິ່ນປົວຫັ້ນ ກໍຈະມີຄວາມຫຍຸ້ງຍາກ ຍ້ອນວ່າເລືອດສຳຮອງພວກເຮົາຍັງບໍ່ມີ, ໂດຍສະເພາະແມ່ນຫຼັງ ໃນສະພາບປີໃໝ່ທີ່ຜ່ານມານີ້ ກໍເຫັນວ່າການຕອບສະໜອງເລືອດກໍຍິ່ງມີຄວາມຫຍຸ້ງຍາກສົມຄວນ ເນື່ອງຈາກວ່າຄົນເຈັບທີ່ຕ້ອງການແມ່ນສູງ ແລະກະຄວາມຕ້ອງການແມ່ນສູງ, ແຕ່ວ່າການຕອບສະໜອງເລືອດ ຜູ້ມາບໍລິຈາກເລືອດກໍຍັງຕ່ຳຢູ່. ການບໍລິຈາກເລືອດຖືເປັນໜຶ່ງໃນການສະແດງນ້ຳໃຈແຫ່ງຄວາມມີມະນຸດສະທຳ, ສະແດງໃຫ້ເຫັນເຖິງການມອບຄຸນຄ່າແກ່ຊີວິດຂອງຄົນຄົນໜຶ່ງ ຕໍ່ກັບຄົນທີ່ເຮົາອາດຈະຮູ້ຈັກ ຫຼື ບໍ່ຮູ້ຈັກ, ເພາະປັດຈຸບັນຍັງບໍ່ທັນມີໂຮງງານໃດໃນໂລກທີ່ສາມາດຜະລິດເລືອດໄດ້. ມີແຕ່ຄົນເຮົາເທົ່ານັ້ນທີ່ສາມາດບໍລິຈາກເລືອດເພື່ອຊ່ວຍເຫຼືອຄົນເຈັບ. ດັ່ງນັ້ນ, ທຸກຄົນໃນສັງຄົມຕ້ອງມີສ່ວນຮ່ວມສະໝັກໃຈໃນການບໍລິຈາກເລືອດ ເພື່ອຊ່ວຍເຫຼືອເພື່ອນມະນຸດດ້ວຍກັນ. ຈາກການສົນທະນາກັບທ່ານ ອະດິສັກ ສີດາວົງ ຮອງຫົວໜ້າພະແນກລາຍການວິທະຍຸກະຈາຍສຽງແຫ່ງຊາດລາວ, ໜຶ່ງໃນຜູ້ບໍລິຈາກເລືອດດ້ວຍຄວາມສະໝັກໃຈ ໃຫ້ຮູ້ວ່າ ຕາມຄວາມຄິດສ່ວນຕົວແລ້ວ, ການບໍລິຈາກເລືອດເປັນການໃຫ້ທີ່ດີທີ່ສຸດ, ຈຶ່ງເຮັດໃຫ້ເຫັນຄວາມສຳຄັນເຂົ້າຮ່ວມກິດຈະກຳບໍລິຈາກເລືອດ, ເຊິ່ງນັບແຕ່ມື້ທີ່ເລີ່ມບໍລິຈາກຈົນມາເຖິງປັດຈຸບັນ ໄດ້ບໍລິຈາກເລືອດດ້ວຍຄວາມສະໝັກໃຈມາແລ້ວເກືອບ 50 ຄັ້ງ. ບໍລິຈາກເລືອດກໍເຮັດໃຫ້ເຮົາສຸຂະພາບແຂງແຮງຄືເກົ່າຫັ້ນແຫຼະເນາະ, ເພາະວ່າຜ່ານມາກໍເຂົ້າໃຈຜິດຄືກັນ, ຄືກັບຫຼາຍໆຄົນຄິດວ່າການບໍລິຈາກເລືອດຈະເຮັດໃຫ້ບໍ່ສະບາຍ, ຈ່ອຍບໍ ຫຼືວ່າບໍ່ມີເຫື່ອມີແຮງ. ແທ້ຈິງແລ້ວແມ່ນຄວາມເຂົ້າໃຈຜິດເນາະ. ເຖິງວ່າເຮົາຈະມາບໍ່ບໍລິຈາກເລືອດກໍຢ່າ, ເລືອດເຮົາກໍຕາຍໄປໃນທຸກມື້ທຸກວັນຢູ່ແລ້ວ. ວ່າຊັ້ນມາບໍລິຈາກເລືອດ ສຸຂະພາບເຮົາຈະແຂງແຮງຄືເກົ່າ. ເຮົາກໍເຮັດຕາມຫຼັກການສາກົນເນາະ ວ່າປະລິມານເທົ່າໃດທີ່ອອກໄປເນາະ, 250 ຊີຊີບໍ 300 ຊີຊີ ແບບຊີ້ນະ, ບວກກັບນ້ຳຢາທີ່ຢູ່ໃນຖົງຫັ້ນແລ້ວເນາະ. ຫຼັງຈາກບໍລິຈາກແລ້ວ ເຮົາກໍພັກຜ່ອນໜ້ອຍໜຶ່ງ, ດື່ມນ້ຳ. ມື້ບໍລິຈາກນີ້ເຮົາກໍບໍ່ໄປຫຼິ້ນກິລາ ແບບຊີ້ ພັກຜ່ອນ, ເຮົາກໍແຂງແຮງຄືເກົ່າ. ແຕ່ກ່ອນເຮົາຈະມາບໍລິຈາກ ເຮົາກໍຕ້ອງນອນໃຫ້ມັນອີ່ມ, ຢ່າງໜ້ອຍກໍ 6-7 ຊົ່ວໂມງ, ກິນເຂົ້າເຊົ້າ ແບບຊີ້ນະ, ບໍ່ໃຫ້ດື່ມແອລກໍຮໍເນາະ. ຂ້າພະເຈົ້າກໍໝັ່ນມາເລື້ອຍໆເດ້, ແຕ່ມາເບິ່ງ ແລ້ວກໍເອົາໄປໂຄສະນາ ແລ້ວກໍໄປເວົ້າລະດົມ, ແມ້ກະທັ່ງຄອບຄົວຂ້າພະເຈົ້າກໍມາບໍລິຈາກເລືອດ, ລູກກໍສອງຄົນ ແລ້ວກໍທັງເມຍນຳເນາະ. ພວກເຮົາກໍບໍລິຈາກເລືອດເປັນຄອບຄົວທີ່ໃຫ້ຄວາມສຳຄັນກ່ຽວກັບວຽກງານນີ້, ເພາະວ່າຊີວິດຄົນເຮົາມັນກໍເວລາເຈັບເປັນກໍຕ້ອງການເລືອດແມ່ນບໍ່? ຖ້າວ່າເລືອດບໍ່ພຽງພໍ ຊີວິດກໍບໍ່ປອດໄພ, ຖ້າມາມີເລືອດພຽງພໍ ຊີວິດກໍປອດໄພ. ຈັ່ງຊັ້ນວ່າຢາກຂໍຮ້ອງທຸກຄົນມາບໍລິຈາກເລືອດນຳກັນ. ອີງຕາມແຜນການເຄື່ອນໄຫວປຸກລະດົມການບໍລິຈາກເລືອດ ປີ 2025 ສະຖາບັນເລືອດແຫ່ງຊາດໄດ້ວາງຄາດໝາຍສູ້ຊົນໃຫ້ໄດ້ເລືອດທັງໝົດ 80,400 ຖົງ. ເລືອດທີ່ໄດ້ຮັບບໍລິຈາກຈະຜ່ານຂັ້ນຕອນການກວດກາກ່ອນຈະສະໜອງໃຫ້ກັບຄົນເຈັບໜັກທີ່ຕ້ອງການເລືອດຢູ່ໂຮງໝໍແຫ່ງຕ່າງໆ. ສຳລັບທ່ານທີ່ສະໝັກໃຈບໍລິຈາກເລືອດ ຈະຕ້ອງເປັນຜູ້ທີ່ມີສຸຂະພາບແຂງແຮງດີ, ອາຍຸແຕ່ 17 ປີຂຶ້ນໄປ, ມີນ້ຳໜັກບໍ່ຫຼຸດ 45 ກິໂລກຣາມ. ສ່ວນສະຖານທີ່ບໍລິຈາກເລືອດ ແມ່ນສາມາດຕິດຕໍ່ໃຫ້ການບໍລິຈາກເລືອດໄດ້ຕະຫຼອດ 24 ຊົ່ວໂມງ ທີ່ສະຖາບັນເລືອດແຫ່ງຊາດ ຢູ່ບ້ານສີສະເກດ ເມືອງຈັນທະບູລີ ນະຄອນຫຼວງວຽງຈັນ ຫຼື ສາມາດບໍລິຈາກເລືອດໄດ້ທີ່ສະຖາບັນເລືອດແຕ່ລະແຂວງໃນຂອບເຂດທົ່ວປະເທດ. ບໍລິສັດ FMB ພັດທະນາເຕັກນິກ ແລະ ການຄ້າຈຳກັດ, ໂຊຣູມ ແລະ ສູນສ້ອມແປງລົດທີ່ທັນສະໄໝ, ທີ່ໄດ້ຮັບຄວາມໄວ້ວາງໃຈຈາກລູກຄ້າຕະຫຼອດມາ ໃນການບໍລິການໂດຍທີມງານຄຸນນະພາບ, ພ້ອມມອບຂໍ້ສະເໜີທີ່ດີທີ່ສຸດໃຫ້ກັບລູກຄ້າ ແລະ ພວກເຮົາຍັງມີທີມງານຊ່າງທີ່ມີປະສົບການສູງ, ສາມາດວິເຄາະບັນຫາ, ແກ້ໄຂບັນຫາໃຫ້ຖືກຈຸດ ແລະ ວ່ອງໄວ. ສະຖານທີ່ຕັ້ງຢູ່ບ້ານດຸງ, ເມືອງໄຊເສດຖາ, ນະຄອນຫຼວງວຽງຈັນ, ຕິດກັບໄຟແດງນາຄວາຍ ເສັ້ນທາງ 450 ປີ. ສາມາດຕິດຕໍ່ເບີໂທ ແລະ ວັອດແອັບ 021 218 585 ແລະ 020 554 67308, ເຟສບຸກ FMB Development Technical and Commercial Company Limited, ອີເມວ fmbcarshowroom99@gmail.com. ນຶກເຖິງໂຊຣູມ ແລະ ສູນສ້ອມແປງລົດ ໃຫ້ນຶກເຖິງບໍລິສັດ FMB ພັດທະນາເຕັກນິກ ແລະ ການຄ້າຈຳກັດ. ທັງໝົດນີ້ຄືການລາຍງານຂ່າວພາກທ່ຽງຈາກຫ້ອງຂ່າວໂທລະພາບແຫ່ງຊາດ. ຂອບໃຈທີ່ບັນດາທ່ານໃຫ້ກຽດຕິດຕາມຮັບຊົມຂ່າວ ແລ້ວພົບກັບທີມຂ່າວໄດ້ໃໝ່ໃນການລາຍງານຂ່າວຕົ້ນຊົ່ວໂມງ. ສຳລັບພາກນີ້ ສະບາຍດີ.